າຍດີ FC ທຸກທ່ານເນາະ ວ່າມື້ນີ້ເຮົາມີແລັກບລັອກທູ ຊິມາແນະນຳເນາະ ແຕ່ວ່າຫັ້ນນະເຮົາກໍລົງຄ່າວໆເນາະ ແຕ່ວ່າເຮົາຍັງບໍ່ໄດ້ເອົາລາຍລະອຽດໃຫ້ FC ເບິ່ງວ່າອັນເຄື່ອງທີ່ວ່າເຮົາປະກອບໃສ່ໃນອັນແລັກຂອງເຮົານີ້ ເຮົາເອົາເຄື່ອງເກຣດໃດມາເນາະ ແຕ່ວ່າມື້ນີ້ເຮົາຊິມາແຈ້ງລູກຄ້າເລີຍເນາະ ວ່າເຮົາເອົາເຄື່ອງຕົວໃດ ເຄື່ອງເກຣດໃດທີ່ວ່າປະກອບຫັ້ນນະ ເປັນຕົ້ນແມ່ນພວກໂອລິງເນາະ ແລ້ວກະແຫວນເນາະ ແຕ່ວ່າງານເຮົາ ສຳລັບຂອງເຮົາເນາະ ທີ່ວ່າເຄື່ອງທີ່ວ່າເຮົາປະກອບສົ່ງລູກຄ້າ ແຫວນກໍເປັນແຫວນໂມວິອາ ທີ່ວ່າຂອງເຢຍລະມັນແທ້ຮ້ອຍເນາະ ແຕ່ວ່າແຫວນໂມວິອານີ້ມັນຈະມີຫຼາຍເກຣດເດີລູກຄ້າເດີ ຊື່ຄືກັນ ຫຸ້ມຄືກັນນີ້ແຫຼະເນາະ ບາງເຈົ້າມັນຈະເກຣດຕ່າງກັນເນາະ ບາງອັນກໍເກຣດບໍ່ຄືກັນ ມັນກໍເລື່ອງຄຸນນະພາບຂອງເຫຼັກ ຄຸນນະພາບຂອງວັດສະດຸທີ່ວ່າເຂົາເຈົ້າເອົາມາເຮັດນີ້ ຄຸນນະພາບຂອງມັນນີ້ນະ ແຕ່ວ່າຂອງເຮົາ ເຮົາຮັບປະກັນເນາະ ລູກຄ້າເອົາໄປ ຊື້ໄປ ເອົາໄປກວດ ເອົາໄປເຊັກໄດ້ເນາະ ຂອງແທ້ຮ້ອຍເນາະ ບໍ່ໄດ້ມາຂາຍຈົກຕາເນາະ ເຄື່ອງເນາະ ທີ່ວ່າໂຕທີ່ວ່າເອົາປະກອບໃສ່ແລັກເນາະ ຕົວນີ້ແມ່ນແຫວນເນາະ ຊຸບເປີລິນເນາະ ແມ່ນໃສ່ຕົວນີ້ ແມ່ນໃສ່ຕົວນີ້ປະກອບເລີຍເນາະ ຕົວກັນລົມເດ ຊຸບເປີລິນຕົວນີ້ນະ ນີ້ ຕົວນີ້ ແມ່ນຕົວນີ້ໃສ່ເລີຍເນາະ ນັ້ນສອງເນາະ ນີ້ເນາະ ຕົວສອງ ສາມອັນນີ້ເນາະ ແມ່ນເກວັດລົມ ເກວັດລົມ ຈະເປັນເກຕົວນີ້ເດີ ໃສ່ເກຕົວນີ້ ສີນີ້ ເຮົາກໍບໍ່ຮູ້ດອກວ່າປອມມາແທ້ນະເດີ ແຕ່ວ່າເຮົາເອົາມາກໍຄິດວ່າເອົາມາແຕ່ໂຮງງານຫັ້ນແຫຼະ ກໍຄິດວ່າເອົາເກຣດດີມາໃສ່ຫັ້ນນະ ແຕ່ລູກຄ້າເບິ່ງເອົາເຄື່ອງ ແຕ່ວ່າຄັນມາເຮົາເອົາຕົວອັນສີດຳນະ ຕົວນີ້ ຄັນມາເອົາຕົວນີ້ ຄັນມາເອົາຕົວນີ້ທີ່ວ່າປະກອບໃສ່ ແຕ່ວ່າລູກຄ້າຫຼາຍຄົນຖາມວ່າຢາກໄດ້ແບບສີຂາວນີ້ ເອົາເລີຍ ປ່ຽນເອົາສີຂາວນີ້ ເອົາສີຂາວມາໃສ່ ຕົວນີ້ແມ່ນບໍ່ມີແລ້ວເດີ ບັດນີ້ເດີ ອັນເຮົາບໍ່ມີແລ້ວ ຕົວນີ້ໝົດລະ ແຕ່ວ່າເອົາຕົວນີ້ມາແລ້ວບັດນີ້ນະ ອັນນີ້ສຳລັບເກເນາະ ໂອລິງເນາະ ໂອລິງເນາະ ແລ້ວກໍໂອລິງທີ່ວ່າແຂງ ໂອລິງດີສຸດລະເນາະ ແລ້ວກໍຊິນຳໄປເບິ່ງເດີ ສຳລັບໂອລິງເນາະ ມັນຈະແຈ້ງເນາະ ນີ້ ເຮົາດຶງເຮົາກໍຮູ້ນະ ເຮົາຈັບເຮົາກໍຮູ້ນະ ມັນບໍ່ໄດ້ຍືດນະ ມັນບໍ່ແມ່ນວ່າບໍ່ດຶງ ເຮົາດຶງແຮງໆ ດຶງແຮງຫັ້ນນະ ມັນບໍ່ຍືດນະ ຍືດນະ ແຕ່ວ່າມັນຍືດນະ ຍືດນ້ອຍສຸດນະ ອັນນີ້ສຳລັບໂອລິງທີ່ວ່າເຮົາປະກອບໃສ່ເນາະ ຕົວນີ້ໂອລິງຕົວນີ້ເນາະ ໂອລິງນ້ອຍ ໃສ່ນີ້ ຕົວນີ້ກໍແຂງເນາະ ຄືວ່າເອົາເຂົ້ານີ້ຍາກສຸດເນາະ ເອົາໃສ່ນີ້ນະ ເອົາເຂົ້ານີ້ບັກຍາກເນາະ ມັນແຂງເນາະ ມັນແຂງ ເອົາເຂົ້າຍາກ ຕົວນີ້ນະ ແລ້ວຕົວນີ້ນະ ນີ້ຫຼາຍໆຄົນກໍຊິຍັງບໍ່ທັນເຫັນດອກວ່າມັນເປັນຈັ່ງໃດ ເກຣດແທ້ເນາະ ໂອລິງຕົວນີ້ ແຕ່ວ່າຕົວນີ້ມັນຈະອ່ອນ ຈະອ່ອນກວ່າຕົວດຳໜ້ອຍໜຶ່ງນະ ແຕ່ວ່າຄຸນນະພາບນີ້ຮ້ອຍເນາະ ຕົວນີ້ເນາະ ຄືວ່າພໍລ້ຽງຮັບແຮງລົມນີ້ໄດ້ຫຼາຍເນາະ ຕົວນີ້ເນາະ ດີ ຮັບປະກັນຕົວນີ້ ກໍຄືກັນ ແຕ່ຕົວນີ້ມັນຈະເປັນ ມັນເປັນສີດຳ ກໍຄືກັນຫັ້ນແຫຼະເດີ ແຂງສຸດນີ້ນະ ເອົາເຂົ້ານີ້ນະ ມັນກໍຍາກນີ້ ເອົາເຂົ້າຕົວນີ້ແຮງຍາກເລີຍ ເອົາເຂົ້າໂຕອັນທຳອິດນີ້ງ່າຍຢູ່ ແຕ່ວ່າເຂົ້າຫ້ອງສອງນີ້ຍາກ ຍາກນີ້ນະ ຈົນໄດ້ເອົາອັນ ບາງເຮັດຈົນໄດ້ເອົາອັນ ເອົາສາຍນ້ຳມັນດຶງເຂົ້າ ຈຶ່ງງ່າຍ ຈຶ່ງໄດ້ເນາະ ອັນນີ້ເຄື່ອງທີ່ວ່າເຮົາປະກອບ ແລ້ວສຳລັບຈຸກເຕີມລົມ ຈຸກເຕີມລົມແມ່ນເຮົາໃສ່ຕົວນີ້ ເຮົາໃສ່ຕົວນີ້ ມັນຈະເປັນແບບນີ້ເດີ ສຳລັບຈຸກເຕີມລົມເດີ ນີ້ເນາະ ເຮົາຊິເອົາໃຫ້ເບິ່ງເດີ ແຕ່ວ່າເຄື່ອງທີ່ວ່າເອົາປະກອບໃຫ້ລູກຄ້າແມ່ນຕົວດີເບິດເນາະ ຈະເປັນແບບນີ້ ຕົວອັດລົມຈະອັດແບບນີ້ ຈະບໍ່ມີລີ້ນນະ ຕົວນີ້ນະ ແຕ່ວ່າຫັນຕົວນີ້ເຂົ້າກັນໄດ້ເລີຍ ສອງກົງ ຫຼືວ່າເຄື່ອງທີ່ວ່າເຮົາປະກອບໃສ່ກັບແຣັກບລັອກທູຂອງເຮົານີ້ ແລ້ວລູກຄ້າຕັດສິນໃຈເອົາ. ເຮົາກໍບໍ່ຮູ້ດອກວ່າມັນເຄື່ອງກອກເຄື່ອງກັອບມັນຫຍັງຫັ້ນນະ ຫຼືບາງຄົນເວົ້າວ່າຂອງເຮົາເປັນຂອງກັອບຂອງກັອບ ເຮົາກໍບໍ່ຮູ້ດອກ ເພາະວ່າເຮົາກໍເອົາມາແຕ່ໂຮງງານຫັ້ນແຫຼະ ນີ້ນະ. ມັນກໍມີຫຼາຍສີ ສີດຳ ສີຂຽວ ສີແດງ ສີເຫຼືອງ ສີນີ້ກໍເຮັດສີໃດກໍໄດ້ ສັ່ງໃຫ້ເຂົາເຮັດສີໃດກໍໄດ້. ແລ້ວກໍແວ່ນຕົວນີ້ຄືກັນ ແວ່ນຕົວນີ້ນະ ເຮົາເຮັດໃຫ້ເຂົາ ຕົວດຽວນີ້ເຮັດໃຫ້ມັນຊອກສີ່ຫ້າສີກໍໄດ້ ເຮັດໃຫ້ມັນກາງກໍໄດ້ ເຮັດໃຫ້ມັນແບບເຮົາເບິ່ງແລ້ວມັນເປັນສີແບບເປັນຫຼາຍໆອັນກໍເຮັດໄດ້. ນີ້ສຳລັບແຣັກບລັອກສອງ ຫຼືວ່າບລັອກທູ. ແລ້ວສຳລັບໂຕທີ່ວ່າເອົາໃສ່ອັນເກນ ເກນ ໂຕນີ້ນະ ເຮົາເອົາໂຕນີ້ໃສ່ ບໍ່ໄດ້ເອົາໂອລິງໃສ່ເລີຍ ເອົາໂຕນີ້ໃສ່ ມັນຈະທົນເນາະ ໃຊ້ໄດ້ດົນ ຖືວ່າບໍ່ເພງ່າຍເນາະ ມັນບໍ່ນັ້ນເນາະ ໂຕນີ້ມັນຈະໃຊ້ໄດ້ດົນ. ຕາມນີ້ເນາະ ເນາະ ໂຕນີ້ມີສອງໂອລິງ ໂຕນີ້ມີໜຶ່ງໂອລິງ ໂອລິງໜ້ອຍ ມີສອງ ຕາມນີ້ເນາະ. ລູກຄ້າໃດສົນໃຈທັກມາ ເພາະວ່າເຄື່ອງເຮົາມີພ້ອມສົ່ງ ເຮົາມີຈຳນວນຫຼາຍ ເຮົາໄລ່ລາຄາສົ່ງໃຫ້ ເຮົາບໍ່ໄດ້ວ່າຊິມາເຮັດກະຈອກກະແຈກຄືກັບບາງຄົນຂາຍເນາະ. ບາງຄົນເອົາມາ ມີປັນຍາມາສີ່ຫ້າອັນ ມາເວົ້າຂອງເຮົາແນວນັ້ນແນວນີ້ ບໍ່ໄດ້ ເຮົາເອົາມາເປັນສີ່ຫ້າຮ້ອຍ ສ່ຳເຈົ້າບໍ່ໄດ້ມິນໜຶ່ງຂອງເຮົາດອກ ວ່າແທ້ ເອົາມານີ້ມັນບໍ່ແມ່ນເອົາມານ້ອຍໆ ສີ່ຫ້າຮ້ອຍຊຸດ ເຈົ້າມາສີ່ຫ້າອັນວ່າຂອງໝູ່ບໍ່ດີ ມັນບໍ່ແມ່ນ ເຈົ້າຢ່າໄປເວົ້າ ເວົ້າແທ້ເດ້ ນີ້ເຮົາເວົ້າແທ້ເດ້. ຄັນມີບັນຫາຫຍັງ ເຈົ້າຢາກຫຍັງ ເຈົ້າໂທມາຫາເຮົາ ເບີເຮົາຢູ່ນີ້. ຄັນເຈົ້າຢາກເອົາໄປຂາຍ ເຈົ້າກໍໂທຫາເຮົາ ເບີເຮົາກໍມີ ເຈົ້າໂທມາໂລດວ່າ ເອີ ເຮົາຢາກເອົາໄປຂາຍຕໍ່ ເອົາລາຄາສົ່ງໃຫ້ແດ່ ເຮົາກໍສົ່ງໃຫ້ເຈົ້າ ມັນຊິບໍ່ຍາກຫຍັງ. ອັນນີ້ເອົາໄປຂອງໝູ່ໄປທຽບວ່າ ເອີ ມັນເປັນຂອງປອມແນວນັ້ນແນວນີ້ ບໍ່ເວົ້າເນາະ. ອັນນັ້ນເຮົາບໍ່ຄວນເຮັດ ບໍ່ຄວນເວົ້າ ບໍ່ຄວນເອົາໄປປຽບທຽບ. ເຈົ້າຂາຍໃດເຈົ້າຂາຍໄປ ເຈົ້າຂາຍຂາຍເອງ ເຈົ້າຊິຂາຍສ່ຳໃດຂາຍໄປເນາະ. ເຮົາບໍ່ເອົາມາເວົ້າ ອັນຂອງໝູ່ ໂອ້ ຂອງປອມ ອັນນີ້ເຂົາເຫຼັກລູກຄ້າ ເຫຼັກແຂງໆ ນີ້ຄືກັນຫັ້ນນະ ບໍ່ແມ່ນເອົາກວ່າໃຫ້ໂດດຕົວນີ້ນະ ຂອງເຈົ້າກໍເຫຼັກຄືກັນ ຂອງເຮົາກໍເຫຼັກຄືກັນ. ຄັນເຈົ້າຢາກໄດ້ໄປຂາຍແລ້ວ ຕິດຕໍ່ມາ ເຮົາຊິໄລ່ລາຄາສົ່ງໃຫ້. ເອີ ບໍ່ດຣາມາກັນເດີ ຄັນຜູ້ໃດສົນໃຈ ຜູ້ໃດຕ້ອງການກໍທັກມາ ໄລ່ລາຄາສົ່ງໃຫ້. ຄັນເອົາຈຳນວນຫຼາຍ ເອົາຫ້າອັນ 10 ອັນຂຶ້ນໄປ ໄລ່ລາຄາສົ່ງໃຫ້ກັນເອງ ລົມກັນໄດ້ລາຄາ ບໍ່ຍາກ. ສຳຄັນຢ່າໄປດຣາມາກັນ ຢ່າໄປເວົ້າວ່າຂອງໝູ່ແນວນັ້ນແນວນີ້ ບໍ່ແມ່ນແນວຊິເອົາໄປນັ້ນເນາະ. ເຈົ້າຊິເອົາໄປທຽບກໍທຽບໂລດ ແຕ່ວ່າເຮົານີ້ເວົ້າແທ້ແລ້ວບໍ່ ຂາຍສົ່ງນຳກໍບໍ່ທັນ. ເອົາມາສ່ຳນີ້ນະ ປະມານເດືອນໜຶ່ງ ບໍ່ຮອດເດືອນ ມັນຈະເບິດແລ້ວນີ້ນະ ອັນສີ່ຫ້າຮ້ອຍອັນນີ້ນະ. ອັນເຈົ້າປັນຍາເຈົ້າເອົາມາສີ່ຫ້າອັນ 10 ອັນມາຂາຍ ເວົ້າແນວນັ້ນແນວນີ້ ໂອ້ຍ ຕາຍເດີ. ມາຟັງໃຫ້ຄິດ ຜູ້ໃດສົນໃຈແບບໃດທັກມາຈັດໃຫ້ ມັກສີໃດ ແບບໃດ ຄືເຄື່ອງທີ່ຊິຄືກັນ ມັກລຸ້ນໃດ ຍີ່ຫໍ້ໃດເນາະ MC K2 ປັກຕໍ່ ປັກ A ເຮັດຕິໂກ ຄືວ່າມີຄົບແລ້ວເນາະ ວ່າມາຄົບໄປເລີຍ ພິເສດເນາະ. ງານໃໝ່ທີ່ວ່າເຮົາກຳລັງເອົາມານີ້ແມ່ນເປັນອັນ C2 ເນາະ ທີ່ວ່າກຳລັງຊິອັນນັ້ນໃຫ້ລູກຄ້າ ຕົວນີ້ C2 ໃສ່ແບບບລັອກທູ ໂອ້ ສຸດເລີຍ. ແຕ່ວ່າຕົວນີ້ຍັງບໍ່ທັນໄດ້ສະກິນຊື່ເນາະ ສະກິນຊື່ໃສ່ ກຽມສົ່ງລູກຄ້າ ປະກອບຍັງບໍ່ທັນ ໄດ້ລໍຄິວ. ເອົາ ຊິວ່າແຕ່ນັ້ນເດີ ຂອບໃຈ FC ທຸກຄົນທີ່ວ່າໄດ້ຕິດຕາມ ແລ້ວກໍໄດ້ຊື້ຊ່ວຍຕະຫຼອດມາ ຂອບໃຈ. ວ່າມື້ໜ້າ ຄັນວ່າອັນນັ້ນເຮົາຊິຈັດໂປໃຫ້ເດີ ເຮົາໄດ້ຂາຍອັນນັ້ນຊຸດນີ້ ເຮົາຊິຈັດໂປໃຫ້. ຂອບໃຈ.